ຈົ້າ ສະບາຍດີ. ມື້ນີ້ຈະມາເວົ້າເຖິງວິທີການສອນໂດຍການລົງມືປະຕິບັດ, ຊຶ່ງສອນໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍຂ້າພະເຈົ້າ ລີປາລາວ ຫວາງຕົງ. ວິທີນີ້ໝາຍເຖິງວິທີທີ່ສອນໃຫ້ຜູ້ຮຽນໄດ້ລົງມືປະຕິບັດຈິງ ໂດຍການໃຫ້ຜູ້ຮຽນໄດ້ລົງມືຝຶກຝົນ ຫຼື ປະຕິບັດຈິງພາຍຫຼັງການສາທິດ, ການທົດລອງ, ການບັນລະຍາຍ, ຊຶ່ງເປັນການຝຶກຄວາມຮູ້, ຄວາມເຂົ້າໃຈຈາກທິດສະດີທີ່ໄດ້ຮຽນມາ, ໂດຍເນັ້ນການຝຶກທັກສະ. ຂັ້ນກຽມ, ຜູ້ສອນຕ້ອງກຳນົດຈຸດມຸ່ງໝາຍຂອງການຝຶກປະຕິບັດ, ລາຍລະອຽດຂອງຂັ້ນຕອນຕ່າງໆທີ່ຈະເຂົ້າສູ່ຂັ້ນດຳເນີນ. ຄູຈະອະທິບາຍ ຫຼື ນຳສະເໜີຄ່າວໆໃນຊົ່ວໂມງນີ້ ເພື່ອໃຫ້ນັກຮຽນກຽມອຸປະກອນມາທົດລອງ ຫຼື ປະຕິບັດຈິງໃນຊົ່ວໂມງຕໍ່ໄປ. ເຂົ້າຫ້ອງມາ ເຮົາກໍນຳສະເໜີຫົວຂໍ້ກ່ອນ ເຊັ່ນ ຮຽນວິຊາຫຍັງ, ຫົວຂໍ້ຊື່ວ່າແນວໃດ. ຫຼັງຈາກນັ້ນ ບອກໃຫ້ນັກຮຽນແບ່ງກຸ່ມກັນ ໂດຍໃຫ້ຜູ້ຮຽນອ່ອນໄປນັ່ງກັບຜູ້ຮຽນເກັ່ງ ແລະ ປານກາງ, ຊຶ່ງຈະມີເກັ່ງ, ປານກາງ, ອ່ອນ, ໂດຍແມ່ນ ໜຶ່ງ ສອງ ໜຶ່ງ. ພາຍຫຼັງແບ່ງກຸ່ມແລ້ວ, ຄູຈະຢາຍໃບຄວາມຮູ້ໃຫ້ນັກຮຽນແຕ່ລະກຸ່ມໄດ້ອ່ານ ແລະ ທຳຄວາມເຂົ້າໃຈໄປກ່ອນ. ຢາຍໃບກິດຈະກຳໃຫ້ແຕ່ລະກຸ່ມ ແລະ ບອກໃຫ້ຄົ້ນຄວ້າ ແລະ ດຳເນີນຕາມຂັ້ນຕອນ. ກັບອຸປະກອນໃຫ້ນັກຮຽນແຕ່ລະກຸ່ມໄດ້ທົດລອງ ຫຼື ປະຕິບັດຈິງພາຍຫຼັງການສາທິດຂອງຄູ. ພາຍຫຼັງການທົດລອງແລ້ວ, ຈະໃຫ້ແຕ່ລະກຸ່ມອອກໄປຜ່ານບົດສະຫຼຸບທີ່ໄດ້ທົດລອງມາ. ທ້າຍມາ, ຄູສະຫຼຸບບົດຮຽນຄືນໃຫ້ນັກຮຽນໄດ້ຟັງ, ເພື່ອໃຫ້ນັກຮຽນຈະເຂົ້າໃຈລາຍລະອຽດຢ່າງເລິກເຊິ່ງ. ໃຫ້ແຕ່ລະກຸ່ມປ່ຽນບົດສະຫຼຸບ ແລ້ວກວດຄະແນນກັນເອງ. ຄູອະທິບາຍເກນການໃຫ້ຄະແນນໃຫ້ແຕ່ລະກຸ່ມໃນການເຮັດກິດຈະກຳ ແລະ ການສະຫຼຸບ. ຫຼັງຈາກກວດແລ້ວ, ໃຫ້ແຕ່ລະກຸ່ມນຳໃບກິດຈະກຳໄປສົ່ງໃຫ້ອາຈານ. ຕໍ່ມາໃຫ້ນັກຮຽນແຕ່ລະກຸ່ມແຕກອອກຈາກກັນ ແລ້ວໄປນັ່ງໂຕະລະຄົນ ເພື່ອເປັນການທົດສອບ ຫຼື ການກວດການ້ອຍ. ຫຼັງຈາກສຳເລັດແລ້ວ, ຄູກໍເອົາຂໍ້ສອບມາໃຫ້ນັກຮຽນ ແລະ ຢາຍໃຫ້ນັກຮຽນໄດ້ເຮັດທຸກຄົນ. ນີ້ເປັນການປະເມີນນັກຮຽນເປັນບຸກຄົນ ວ່ານັກຮຽນຮຽນມາໄດ້ຫຼາຍໜ້ອຍສ່ຳໃດ.